ະບາຍດີ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີພີ່ນ້ອງເບິດທຸກຄົນເນາະ ທີ່ຕິດຕາມຊ່ອງອ້າຍສະຫງ່າ. ມື້ນີ້ພວກເຮົາໄດ້ມາ ມາໄຫວ້ຄົນບຸນຟ້າ ທາງນ້າບ່າວກິ ດາວເພັດ ໜູຫ່ວງ ທີ່ລູກຫຼານສາມຄົນນີ້ເອົາຜົນງານ ແມ່ນ ເອົາຜົນງານເພິ່ນໄປຫາຢູ່ຫາກິນ ທີ່ມີ ກໍມີຊື່ສຽງ ແລ້ວກໍມີກະແສຕອບຮັບຈາກທາງແຟນເພງ. ຢູ່ບ້ານເພິ່ນເຂົ້າຝັນ ເຂົ້າຝັນທຸກຄົນ ເຂົ້າຝັນອ້າຍລອງ ເຂົ້າຝັນອ້າຍງາ ເຂົ້າຝັນຕະຫຼອດ. ແມ່ນແຫຼະ ຝັນຕະຫຼອດ. ນັ້ນມີໂອກາດໄດ້ໄປງານໄຊຍະບູລີ ກໍເລີຍມາແວ່ ແລ້ວກໍມາແວ່ໄຫວ້ ມາແວ່ ກໍມີໂອກາດຄັນໄດ້ມາກໍມາໄຫວ້ທຸກຄັ້ງດອກ ໄຫວ້ທາດເພິ່ນກໍເລີຍຈັ່ງຊິກັບ ຍັງກັບທ່າແຂກພຸ້ນ ມື້ນີ້ກັບທ່າແຂກຄຳມ່ວນ ເພາະວ່າມີງານອີກມື້ອື່ນ. ເພິ່ນກໍຢືນລໍຢູ່ນີ້ແຫຼະ ເພິ່ນກໍໄດ້ ນີ້ ຢູ່ໃນໃຈລູກຫຼານຕະຫຼອດ. ອັນນີ້ແຫຼະ ທູບທຽນນີ້ແຫຼະ. ໂອ້ ມີສາມອັນພໍດີ. ໃຊ່ ມີສາມ ມາວຽງກະມີໂອກາດວ່າງໜ້ອຍໜຶ່ງ ເຮົາກະມາໂລດ ມາໄຫວ້ ເອົາຜົນງານເພງເພິ່ນໄປຫາຢູ່ຫາກິນ ສົ່ງນ້ອງຮຽນຄູ. ແລ້ວກໍຫຼາຍໆເດ້. ງານນີ້ກໍຄືໄຊຍະບູລີເນາະ ເມືອງນານ ຫຼວງພະບາງ. ເອົາແຜ່ນໆກ່ອນເນາະ. ລົມເດ້ ເອົາມັນໄວ້ທຽນ. ໂອເຄ ໄດ້ພ້ອມກັນເລີຍ. ເຊີໃໝ່ລູກຫຼານ ໂດ່ງດັງກວ່າເກົ່າ. ມີຢູ່ມີກິນ ຄິດຮອດຕະຫຼອດຄົນບຸນຟ້າ. ເດີ ບ່າວກິ ດາວເພັດ ໜູຫ່ວງ ລູກຫຼານສະຫງ່າ ລອງ ຊຽງເໝີ ມື້ນີ້ມາມີໂອກາດໄດ້ມາໄຫວ້ນ້າບ່າວ ກໍຂໍໃຫ້ທັງລູກທັງຫຼານຈະເລີນຮຸ່ງເຮືອງ ຈະເລີນຮຸ່ງເຮືອງ ໃຫ້ໂດ່ງໃຫ້ດັງ ໃຫ້ໂດ່ງໃຫ້ດັງ ຄືນ້າບ່າວ ຕະຫຼອດໄປ ໃຫ້ໂດ່ງໃຫ້ດັງ ປົກປັກຮັກສາລູກຫຼານ ໄປທາງໃດກໍໄດ້ ຕະຫຼອດເດີ ສ່ວນນ້າບ່າວນັ້ນ ສະຫວັນຊັ້ນຟ້າ ຢູ່ໃນໃຈສະເໝີ ໃນໃຈຕະຫຼອດ ໃນໃຈຕະຫຼອດ. ກໍໄຫວ້ຄົນບົນຟ້າ ຮຽບຮ້ອຍແລ້ວ. ກໍຫຼັງຈາກເຮົາມາແຕ່ໄຊຍະບູລີ ເມືອງນານ ແມ່ນ ຫຼວງພະບາງ ທີ່ເອົາຜົນງານເພງສົ່ງນ້ອງຮຽນຄູ ໄປຢ້ຽມຢາມພີ່ນ້ອງທາງໄຊຍະບູລີ ຫຼວງພະບາງເນາະ. ກໍຫຼາຍເພງ ຖືວ່າ ການຕອບຮັບດ້ວຍດີ. ບ່າວຈັນຖືກຕົ້ມແດ່ກໍມີ ເພງນ້າບ່າວ ໂອ້ ເກືອບເບິດອັລບັ້ມໝົດແລ້ວ ຄັນເປັນອັລບັ້ມ ແມ່ນແຫຼະ ເອົາທຸກເພງຫັ້ນແຫຼະຂອງນ້າບ່າວໄປຫາກິນ ກໍໄດ້ໄປນຳຜົນງານເພິ່ນແຫຼະເນາະ ທີ່ລູກຫຼານສາມຄົນນີ້ໄດ້ຖ່າຍທອດ. ຈັນລອງກໍເປັນຜູ້ສ້າງດົນຕີ ເຮົາສອງຄົນກໍເປັນຜູ້ຮ້ອງ. ແມ່ນ ຄຸຍກັບນ້າບ່າວ ເພາະວ່າອັດເພງທຸກເພງນັ້ນ ຫຼັງຈາກຄ່ຳມາແລ້ວຕ້ອງໄດ້ຝັນເຫັນໂລດ. ອັນນີ້ບໍ່ແມ່ນຊິເວົ້າເອົາເດີ ອັນນີ້ເປັນຄວາມເຊື່ອບຸກຄົນ. ແມ່ນ ຄັນຊິອັດເພງອັນຂອງກິ ດາວເພັດ ໜູຫ່ວງນີ້ ເຂົ້າຝັນໂລດ ມັນເປັນຄວາມເຊື່ອ ອັນນີ້ເປັນຕະຫຼອດ. ກະຝັນຕະຫຼອດ ກະຝັນເຫັນຕະຫຼອດ ແບບຄ້າຍໆ ເພິ່ນບໍ່ໄດ້ໜີຈາກ ແມ່ນ ຈາກການທີ່ສ້າງຜົນງານຈັກເທື່ອ. ເຄີຍຝັນເທົ່ານັ້ນນະ ເຄີຍຝັນວ່າ ເອົ້າ ລອງໂຕເຮັດດົນຕີມ່ວນແລ້ວຄັກແລ້ວ ເຮັດຕໍ່ເລີຍວ່າຊັ້ນ ຫັ້ນນະ ໃຫ້ໝູ່ງາຊຽງເໝີຮ້ອງເລີຍ ໂຕເຮັດຄັກແລ້ວວ່າຊັ້ນ. ອັນນີ້ເວົ້າຈິງໆ ເຮົາກໍເວົ້າສູ່ໂຕຟັງມື້ນັ້ນເດ້ ເວົ້າຈິງໆ ອັນນີ້ຫັ້ນນະ ຝັນເຫັນຕະຫຼອດ ກໍດີອົກດີໃຈ ໄດ້ໄປກວ້າງໄປໄກ ກໍຖືວ່າຍ້ອນຜົນງານທີ່ເຮົາສ້າງ ເປັນຜົນງານເພງໂຄເວີນີ້ອອກມາ ຍັງຊິສ້າງໄປເລື້ອຍໆ ໃນໝໍ່ໆນີ້ກໍຊິກຳລັງຊິສ້າງໄປເລື້ອຍໆອີກ. ຊຽງເໝີ ອັນວ່າມື້ນັ້ນນະ ມີໝໍດູທັກໂຕ. ແມ່ນແຫຼະ ແມ່ນແຫຼະ ມື້ນັ້ນ ເວົ້າສູ່ພີ່ນ້ອງຟັງດູ. ມື້ນັ້ນຊຽງເໝີໄດ້ເຮັດກ່ຽວກັບອັນແກ້ລາຫູນີ້ແຫຼະ ແກ້ລາຫູກັບພະອາຈານໃຫຍ່ເພິ່ນຢູ່ທາງນາວາງພຸ້ນ. ເພິ່ນເວົ້າ ເພິ່ນເທດໄປນົບໄປ ເທດໄປນົບໄປ ແລ້ວເຫັນນ້າບ່າວນີ້ແຫຼະ ເຫັນນ້າບ່າວເພິ່ນມານັ່ງເວົ້ານຳກັນກັບເພິ່ນ ນັ່ງເວົ້າ ນັ່ງຖາມເພິ່ນ ໂອ້ຍ ເພິ່ນວ່າ ຄັກແລ້ວ ຄັກແລ້ວ ລູກຫຼານນີ້ເຮັດແນວນີ້ ຊຽງເໝີ ສະຫງ່າ ໝໍລອງເຮັດຄັກແລ້ວ ເຮັດໄປເລື້ອຍໆເດີລູກຫຼານເດີ ເອົາມາຮ້ອງບໍ່ໂລດ ເພງນ້າບ່າວແຕ່ລະເພງຫັ້ນ ເພິ່ນວ່າ. ບັດນີ້ເພິ່ນວ່າ ເອີ ພິເສດ ພິເສດນີ້ຮ້ອງໃຫ້ນ້າບ່າວແດ່ເດີ ເພງນະ ເພງຫອຍຫັ້ນນະ ວ່າຊັ້ນ ເພງຫອຍ. ເພງຫອຍນີ້ ທ່ານ ພະອາຈານເພິ່ນບໍ່ຈັກເພງຫອຍ ເພງຫຍັງເພງຫອຍ ບໍ່ຖາມ ແທ້ໆແມ່ນຫອຍຈີ່ແກ້ມເຫຼົ້າຫັ້ນ ຫອຍຈີ່ແກ້ມເຫຼົ້າ ຫອຍຈີ່ແກ້ມເຫຼົ້າຫັ້ນ ເພາະວ່າພະອາຈານເພິ່ນກໍບໍ່ໄດ້ຟັງເພງເດ້ ອັນນີ້ເລື່ອງຈິງ ເລື່ອງຈິງ ເລື່ອງຈິງຈາກອາຈານ ຈາກອາຈານເພິ່ນ ເພິ່ນວ່າອັດໃຫ້ນ້າບ່າວແດ່ເດີ ຫອຍຈີ່ແກ້ມເຫຼົ້າຫັ້ນ ແລ້ວກໍຝາກເລີຍເນາະ ແລ້ວກໍຝາກເລີຍ ເຮົາຊິເຮັດເພງຕໍ່ໄປເນາະ ອາຈານລອງເນາະ ຄືຫອຍຈີ່ແກ້ມເຫຼົ້າ ຕາມໝໍດູໝໍອັນນັ້ນເພິ່ນທັກ ສັ່ງໄວ້ ເພິ່ນສັ່ງໄວ້ ເພິ່ນສັ່ງໝໍດູໝໍດາວໄວ້ວ່າຊັ້ນຊະ ແລ້ວກໍເພງຫາຂີ້ແນມສຽງຕູ້ນີ້ແຫຼະ ນັກຮ້ອງອົກຫັກ ຮ້ອງອົກຫັກ ແມ່ຮ້າງລູກສີ່ ແມ່ຮ້າງລູກສີ່ ວາງໄວ້ຢູ່ ວາງໄວ້ຢູ່ ເອົາແບບຄົບເຄື່ອງເລີຍ ແມ່ຮ້າງລູກສີ່ເປັນຈັງຫວະຊ້າເນາະ ຊ້າ ແມ່ນ ຊ້າ ແລ້ວກໍເອົາຮັກເຊິ່ງໄປ ຫອຍຈີ່ແກ້ມເຫຼົ້ານີ້ເປັນຈັງຫວະ ຈັງຫວະມັນ ຈັງຫວະຫຍັງກໍໃຫ້ທັງ FC ຫຼືວ່າ ຟັງເອົາ ຖ້າຟັງເອົາ ຟັງເອົາ ຖ້າລຸ້ນເອົາວ່າອາຈານລອງເພິ່ນ ເພິ່ນຊິເຮັດເປັນຈັງຫວະຫຍັງ ເພາະວ່າເດົາບໍ່ໄດ້ ເພາະຄັນໄດ້ເຮັດເພງເທື່ອໜຶ່ງແລ້ວ ແທ້ເຮົານີ້ສາມຄົນນີ້ຕ້ອງໄດ້ນັ່ງໃສ່ກັນສອງຄືນ ສາມຄືນ ເພື່ອຊິອອກມາເປັນສິ່ງທີ່ດີ ແບບໃຫ້ ໃຫ້ພີ່ນ້ອງໄດ້ຟັງ ໃຫ້ພີ່ນ້ອງໄດ້ເບິ່ງ ຈັງຫວະຫຍັງອອກມາກໍຢ່າ ຂໍໃຫ້ຟັງ ຕອນນີ້ກໍຍັງແຕ່ສາວແຫຼ້ບັນນານີ້ ເພາະວ່າ 4 ເດືອນແລ້ວເນາະ ແມ່ນແລ້ວ 3-4 ເດືອນແລ້ວ ມີແຕ່ຕໍ່ໜ້າໄປນີ້ລຸຍ ຫຼັງຈາກເມືອຈາກນີ້ກໍລຸຍແລ້ວບາດນີ້ ບັດນີ້ເຮົາຊິໄດ້ກັບຄຳມ່ວນແລ້ວເດ້ ກັບຄຳມ່ວນ ກັບຄຳມ່ວນກ່ອນພີ່ນ້ອງເອີຍ ບັດນີ້ນະ ຈັກໂມງແລ້ວບຸ ບ່າຍ ຫຼັງຈາກຊິມາແຕ່ຫຼວງພະບາງ ແມ່ນ ໄຊຍະບູລີ ແລ້ວກໍມາແວະໄຫວ້ຄົນບົນຟ້າ ເພາະວ່າຊິໄດ້ໄປງານມື້ອື່ນນີ້ເນາະ ງານຢູ່ຄຳມ່ວນມື້ອື່ນນີ້ ເອົາສ່ຳນັ້ນກ່ອນ ບັດນີ້ເຮົາກໍຊິໄດ້ກັບຄຳມ່ວນກ່ອນ ຢ້ານມັນຄ່ຳມັນຫຍັງກໍໄດ້ ຢ້ານມັນຄ່ຳນຳທາງ ແມ່ນແຫຼະ ໂອເຄ ແລ້ວກໍຕິດຕາມຜົນງານ ຝາກເລີຍ ຝາກເລີຍ ຂອງເຮົາຕະຫຼອດໄປເດີ ອອກຫຍັງມາກໍຢ່າລືມໃຫ້ຟັງນຳກັນເດີ ໂດຍ ສະບາຍດີ ສະບາຍດີ ສະບາຍດີ.